ເອົາ ພາທຸກທ່ານມາເບິ່ງຄວາມສຳເລັດຂອງເສັ້ນທາງນີ້ກ່ອນພີ່ນ້ອງ. ເສັ້ນທາງຢູ່ເຂດກະເສດນາບົງພີ່ນ້ອງ ບ້ານປາກຊາບ. ຈຸດນີ້ກໍຢູ່ເຂດກະເສດນາບົງ ທີ່ຈະແລ່ນໄປຫາບ້ານສົມສະໄໝຢູ່ທາງດ້ານໜ້າພຸ້ນ. ມາເບິ່ງຄວາມສຳເລັດຂອງເພິ່ນ ວ່າເພິ່ນຈະສຳເລັດໄປຫຼືຍັງ ແລະ ສຳເລັດແລ້ວກໍຈະສວຍງາມສ່ຳໃດ. ເສັ້ນທາງເພິ່ນຈະສວຍງາມສ່ຳໃດອີກເທື່ອໜຶ່ງ ມີເສັ້ນຈະລາຈອນຫຼືຍັງ ມີໄຟສອງທາງຫຼືຍັງຫັ້ນນະ. ເພາະວ່າກໍດົນສົມຄວນແລ້ວເດ້ ຂ້າພະເຈົ້າເອງກໍບໍ່ໄດ້ມາທາງເສັ້ນນີ້. ຮູ້ຄ່າວໆວ່າເພິ່ນແລ້ວໄປຈຳນວນຫຼາຍແລ້ວຫັ້ນນະ. ຕອນນີ້ເຮົາອອກຈາກເຂດບ້ານປາກຊາບເນາະ ເຂດບ້ານປາກຊາບ ບ້ານກະເສດນາບົງ. ກໍເຫັນແລ້ວວ່າ ໂອ້ ງາມອີ່ຫຼີຢູ່ເດ້ນີ້ ມີໄຟສອງທາງ. ໄຟສອງທາງຮູ້ສຶກວ່າຈະມີແຕ່ຈຸດນີ້ຈຸດດຽວເນາະ ຕໍ່ໄປກໍຍັງບໍ່ທັນໄດ້ມີເທື່ອ. ເສັ້ນຈະລາຈອນກໍຍັງບໍ່ທັນໄດ້ແລ້ວເດ້ນີ້ ຫຼືວ່າເພິ່ນບໍ່ທັນໄດ້ສຳເລັດສົມບູນບໍ່ ຫຼືຈັ່ງໃດ? ທີ່ແນ່ໆ ຄືຊ່ວງທີ່ວ່າມັນເປັນຫ້ວຍນະພີ່ນ້ອງ ຊ່ວງຫ້ວຍກຽມ ເປັນຂົວຂ້າມຫ້ວຍຫັ້ນນະ ຄິດວ່າໜ້າຈະຍັງບໍ່ທັນໄດ້ສຳເລັດມັ້ງ ຫຼືວ່າເພິ່ນເຮັດໄປແດ່ແລ້ວກໍຍັງບໍ່ແນ່ໃຈ. ດຽວພາທຸກທ່ານໄປເບິ່ງອີກເທື່ອໜຶ່ງ. ແຕ່ວ່າຊ່ວງໄລຍະທີ່ວ່າເຮົາກຳລັງແລ່ນຢູ່ນີ້ ຖືວ່າງາມແລ້ວນີ້ນະ. ຍັງເຫຼືອແຕ່ອະນາໄມເພີ່ມເຕີມ ແລ້ວກະຕີເສັ້ນຈະລາຈອນ ກໍຖືວ່າຈົບຄົບເສັດແລ້ວເດ້. ກັບໄຟເຍືອງທາງແດ່ ປະມານນັ້ນ. ແລ່ນຕິດຕາມເບິ່ງໄປເປັນຊ່ວງເປັນຊ່ວງສາກ່ອນ ວ່າຈະງາມໄປແບບນີ້ນີ້ຮອດໃສ. ຍັງມີຫຼາຍເສັ້ນຫຼາຍສາຍເດ້ພີ່ນ້ອງ ໃນປັດຈຸບັນ. ຕົກມາປີ 2026 ນີ້ ສປປ ລາວເຮົານີ້ກໍເພິ່ນກະເລັ່ງລັດພັດທະນາຖະໜົນຫົນທາງ ບໍ່ວ່າຈະເປັນທາງລາດຢາງ ຫຼືວ່າທາງເທຄອນກຣີດລັກສະນະນີ້ນີ້ ກໍໄປຫຼາຍເສັ້ນຫຼາຍສາຍເດ້. ຢູ່ໃນຂອບເຂດນະຄອນຫຼວງ ທີ່ວ່າຂ້າພະເຈົ້າຮູ້ເຫັນ ແລ້ວກໍໄປຕິດຕາມ ແລະ ອັບເດດແຕ່ລະຊ່ວງແຕ່ລະເດືອນ ໃຫ້ທຸກທ່ານໄດ້ເບິ່ງໄປ ຮັບຮູ້ຂ່າວສານໄປນຳພີ່ນ້ອງ ວ່າ ສປປ ລາວນີ້ເພິ່ນກໍຍັງມີການພັດທະນາເພີ່ມເຕີມໄປ ແຕ່ລະລະດູແຕ່ລະເດືອນຫັ້ນນະ. ເຫັນຫຼາຍເສັ້ນຫຼາຍສາຍສົມຄວນເດ້ ສຳເລັດເສັດສິ້ນມາກໍບໍ່ໜ້ອຍ. ເສັ້ນທາງທີ່ກຳລັງດຳເນີນການຢູ່ນີ້ກໍມີຫຼາຍເສັ້ນອີກຫຼາຍສາຍ. ແຕ່ລະເສັ້ນແຕ່ລະສາຍທີ່ວ່າເພິ່ນເຮັດໄປແຕ່ລະຂັ້ນຕອນນີ້ ຂ້າພະເຈົ້າກໍຈະໄປຕິດຕາມ ແລະ ອັບເດດມາເລົ່າສູ່ກັນຟັງແບບນີ້ແຫຼະພີ່ນ້ອງ. ພໍໄດ້ຮູ້ໄປແຕ່ລະລະດູການຫັ້ນນະ ເພິ່ນກໍເຮັດໄປ ຖືວ່າບໍ່ໄດ້ນິ່ງເສີຍຫັ້ນນະ. ເພິ່ນກໍຍັງເລັ່ງລັດພັດທະນາໄປ. ໂອ້ ລ້ຽວໄປຍາວຢຽດເລີຍພີ່ນ້ອງເອີຍ ຄືຊິສຳເລັດໄປສ່ວນຫຼາຍແລ້ວ ຄິດວ່ານີ້. ຄິດວ່າໜ້າຈະສຳເລັດໄປສ່ວນຫຼາຍ ແຕ່ວ່າທີ່ສັງເກດເຫັນກໍຄື ຄອງລະບາຍນ້ຳນີ້ເພິ່ນບໍ່ທັນໄດ້ເນັ້ນເນາະ ບໍ່ໄດ້ເນັ້ນກ່ຽວກັບຄອງລະບາຍນ້ຳ ເພາະວ່າຢູ່ໃນໂຊນນີ້ສ່ວນຫຼາຍກໍຈະເປັນຮົ້ວໄຮ່ສວນ ເປັນປ່າໄມ້ ແລະ ເປັນສວນ ເພາະວ່າບໍ່ມີຊຸມຊົນຫັ້ນນະ ເພິ່ນກໍເລີຍບໍ່ເນັ້ນກ່ຽວກັບຄອງລະບາຍນ້ຳ ກໍເປັນໄປໄດ້. ມັນກໍສະດວກແກ່ການກໍ່ສ້າງຂອງເພິ່ນ. ໂອ້ ຄັກເວີຍພີ່ນ້ອງ. ສະດວກສະບາຍແລ້ວ ພີ່ນ້ອງລາວເຮົາ ບັນດາເຜົ່າຢູ່ເຂດຂອງເຂດບ້ານປາກຊາບ ເຂດບ້ານສົມສະໄໝ ຈຸດນີ້ເນາະ. ກໍໃນປັດຈຸບັນນີ້ກໍລົດລາກໍມີຫຼາຍສົມຄວນຢູ່ເດ້ ເປັນບາງຊ່ວງດອກ ບາງຊ່ວງກໍຍັງບໍ່ທັນໄດ້ເຮັດແບບນີ້ແຫຼະ. ເສັ້ນທາງດັ່ງກ່າວນີ້ກໍຖືວ່າເພິ່ນກໍພັດທະນາໄປໄດ້ມາດຕະຖານສຳລັບທາງຄອນກຣີດຈຸດນີ້ນີ້ເນາະ. ເຖິງອາດຈະບໍ່ມີກ່ຽວກັບຄອງລະບາຍນ້ຳ ກໍຄິດວ່າບໍ່ໜ້າຈະເປັນບັນຫາກັບເວລາຝົນຕົກຫັ້ນນະ. ເວລານ້ຳອ່າງນ້ຳຂັງ ຄິດວ່າບໍ່ໜ້າຈະມີບັນຫາ. ລະດັບທາງນີ້ກໍສູງກວ່າລະດັບຂອງພື້ນສ່ວນຂອງເພິ່ນນີ້ ກໍຖືວ່າສູງຫຼາຍສົມຄວນເດ້ນີ້. ເຮົາຫຼຽວເບິ່ງໂດຍສາຍຕາເປົ່າກໍຈະວ່າສູງກວ່າທາງ ໜ້າທາງປະມານເມັດປາຍພຸ້ນເດ້ນີ້ນະ. ສູງກວ່າສ່ວນຂອງປະຊາຊົນຫັ້ນນະ. ຈຸດນີ້ນີ້ຖືວ່າໄດ້ມາດຕະຖານຂອງເພິ່ນຢູ່ເດ້. ໄລ່ທາງເພິ່ນກໍເອົາດິນກັນເຈື່ອນກັນພັງໄປນຳ. ສຳບາຍແລ້ວ ໝົດບັນຫາເລື່ອງຂີ້ຝຸ່ນ ໝົດບັນຫາເລື່ອງຂີ້ຝຸ່ນ ເລື່ອງເປິເປື້ອນໃນຊ່ວງລະດູຝົນ. ນີ້ມີຂາຍເຄື່ອງແຄມທາງ ຂາຍແນວຢູ່ແນວກິນ ເປັນຜັກ ເປັນຜົນລະໄມ້ ເປັນໝາກໄມ້ຕ່າງໆເນາະ ແຄມທາງຈຸດນີ້ນີ້. ໂອ້ ຄັກຫຼາຍ ຄັກຫຼາຍ. ມີທາງດີແລ້ວກໍຈະສະດວກສະບາຍຢູ່ດອກ ເວລາຊື້ເຄື່ອງຊື້ແນວຢູ່ແນວກິນເນາະ ແຄມທາງ ຈອດປຸບຊື້ປັບ. ມາຮອດຈຸດໂຊນນີ້ກໍຢູ່ໃນເຂດບ້ານສົມສະໄໝຫັ້ນແຫຼະພີ່ນ້ອງ. ບ້ານສົມສະໄໝ ເມືອງໄຊທານີ ນະຄອນຫຼວງວຽງຈັນພີ່ນ້ອງ. ຢູ່ ຢູ່ເຂດ ອີກອັນໜຶ່ງກໍເຂດບ້ານປາກຊາບວ່າຊັ້ນໄປ. ແຕ່ວ່າເຮົາເວົ້າເລື່ອງອັນນ່າ ເວົ້າເອີ່ຍວ່າບ້ານປາກຊາບນີ້ ຫຼາຍທ່ານກໍຈະເຂົ້າໃຈໄດ້ງ່າຍເນາະ ວ່າທິດທາງຂອງບ້ານສົມສະໄໝຢູ່ທາງທິດໃດເນາະ ຊີ້ນະ. ນີ້ທີມງານບໍລິສັດຜູ້ຮັບເໝົາເພິ່ນກະ ອຸປະກອນເຄື່ອງຈັກໜັກເພິ່ນກະຢູ່ຈຸດນີ້. ດຽວເຮົາໄປເບິ່ງຈຸດທີ່ວ່າເປັນຂົວຂ້າມນ້ຳກຽມຫັ້ນນະ ວ່າເພິ່ນຈະໄດ້ດຳເນີນການໄປບໍ່ໃນປັດຈຸບັນນີ້ເນາະ. ໂອ້ ຍັງເດີນີ້ ຍັງເປັນຂົວຢູ່ພີ່ນ້ອງ. ສະແດງວ່າເພິ່ນຍັງບໍ່ທັນສະດວກໃນຊ່ວງລະດູຝົນ. ດຽວເຮົາມາຕິດຕາມເບິ່ງຊ່ວງລະດູແລ້ງວ່າເພິ່ນຈະເຮັດໃນມື້ໃດເດືອນໃດຫັ້ນນະ. ເດ ເປັນຂົວເຫຼັກໃນຕຳນານຄືເກົ່າແຫຼະພີ່ນ້ອງ. ຕັ້ງແຕ່ຂ້າພະເຈົ້າມາກໍເຫັນເລີຍ. ໂອ້ ເດ ຂໍເບິ່ງນ້ຳກ່ອນແປັບໜຶ່ງ. ໂອ້ ເພິ່ນເຮັດອຸປະກອນຫາປາເພິ່ນນັ້ນ ເປັນຂົວຫ້ວຍກຽມພີ່ນ້ອງ. ເພິ່ນເອີ້ນອີກໜຶ່ງກໍຫ້ວຍກຽມຫັ້ນລະ. ໂອ້ ດັງດີເວີຍ ຕຶບໆໆ ໂລດ. ກໍຢາກແຄບໄປໜ້ອຍ ແຄບໄປໜ້ອຍໜຶ່ງ. ຢູ່ສົ້ນຂົວເພິ່ນກໍຍັງບໍ່ທັນໄດ້ເທ ຍັງເປັນທາງລູກລັງດິນແດງຢູ່. ໂອ້ ໄປຮອດວິດຈຸດນີ້ໄປໜ້ອຍໜຶ່ງກໍຈະເຫັນເປັນທາງເປຕົງແລ້ວ. ຢູ່ໃນຊຸມຊົນບ້ານສົມສະໄໝເພິ່ນກໍເທເປັນທີ່ຮຽບຮ້ອຍແລ້ວເດ້. ເພາະວ່າຂ້າພະເຈົ້າມາໄດ້ປະມານເປັນເດືອນແລ້ວແຫຼະ ທີ່ວ່າຫາກະມານີ້ເນາະ. ມາຊຸດກ່ອນຫັ້ນກະ ເພິ່ນກະແລ້ວໄປຕັ້ງແຕ່ຊຸດກ່ອນຫັ້ນແລ້ວເນາະ ທາງພາຍໃນຊຸມຊົນຂອງເຂດບ້ານສົມສະໄໝເດ້. ສວຍງາມເລີຍ. ໂອ້ ແຕ່ວ່າມີໄຟເຍືອງທາງໄດ໋ນີ້ພີ່ນ້ອງ. ໂອ້ ຢູ່ໃນຊຸມຊົນ ເພິ່ນເນັ້ນສະເພາະໃນຊຸມຊົນມັ້ງ ທີ່ວ່າໄຟສອງທາງຫັ້ນນະ. ໂອ້ ຍາວຢຽດເລີຍ. ຄັກຫຼາຍ ຄັກຫຼາຍ. ແຕ່ວ່າຍັງເຫັນແຕ່ ຍັງເຫຼືອແຕ່ເສັ້ນຈະລາຈອນພີ່ນ້ອງ. ຍັງບໍ່ທັນໄດ້ເຫັນເສັ້ນຈະລາຈອນ ຍັງບໍ່ທັນໄດ້ເຮັດ. ແຕ່ວ່າເພິ່ນກໍເລັງເອົາຈຸດສຳຄັນກ່ອນມັ້ງ ຈຸດທີ່ວ່າເປັນໄຟສອງທາງ. ດອກໄຟຂອງເພິ່ນກໍຈະເປັນແບບດອກໂຊລາເຊວເດ້. ກາງຄືນລະຈະຕິດ ກາງເວັນລະຈະມອດເອງໂດຍອັດຕະໂນມັດຫັ້ນນະ. ສຳລັບດອກໄຟເຍືອງທາງຂອງເພິ່ນ ຖືວ່າຕາມຍຸກຕາມສະໄໝພີ່ນ້ອງເອີຍ. ໃຊ້ແບບນີ້ລະສະດວກ ບໍ່ຕ້ອງມາຄອຍປິດຄອຍເປີດຫັ້ນນະ ອັດຕະໂນມັດຂອງມັນເລີຍ. ໂອ້ ຍາວຢຽດເລີຍເດ້ນີ້ ໄຟເຍືອງທາງພາຍໃນຊຸມຊົນນີ້ນະ. ອາດຈະຕິດໄປໝົດທັງແຖບເລີຍ. ໂອ້ ແມ່ນແທ້ ເພາະວ່າເຈົ້າຫຼຽວໄປໄກໆ ພຸ້ນ ເປັນແຖວສາຍລາຍເລີຍ. ໂອ້ ມີຄວາມພັດທະນາ ແລະກະຈະເລີນຮຸ່ງເຮືອງໄປໜ້າເລີຍພີ່ນ້ອງເອີຍ ສປປ ລາວນີ້ນະ. ຕາມທີ່ຂ້າພະເຈົ້າໄປແຕ່ລະເສັ້ນແຕ່ລະສາຍ ຈຸດໃດທີ່ວ່າເພິ່ນກຳລັງກຽມເຮັດທາງນີ້ ຖືວ່າຄົບເລີຍເດ້. ຈະມີທັງໄຟເຍືອງທາງແບບນີ້ແຫຼະ. ເພິ່ນຈະເນັ້ນໂຕຈຸດສຳຄັນກ່ອນ ຄິດວ່າເດ້. ສ່ວນເສັ້ນຈະລາຈອນນີ້ອາດຈະເປັນໃນໝົດລະດູຝົນຈັ່ງມາເຮັດກໍເປັນໄປໄດ້. ເຮົາກໍຕິດຕາມເບິ່ງອີກເທື່ອໜຶ່ງ ເພາະວ່າເພິ່ນໂຄງການບໍ່ທັນໄດ້ແລ້ວເສັດສົມບູນດີຫັ້ນນະ. ເຮົາເວົ້າອັນໃດໄປຫຼາຍກໍບໍ່ທັນໄດ້ເທື່ອ. ເດ້ ມີຫ້າງຮ້ານຂາຍເຄື່ອງຂາຍຂອງ ມີທາງດີທາງງາມແລ້ວເດ້. ມີຫຼາຍສິ່ງຫຼາຍຢ່າງສະດວກຊື້ ຮ້ານຂາຍສົ່ງຂາຍຍ່ອຍ ມີຄົບເລີຍ. ໂອ້ ຍາວຢຽດເລີຍ. ດຽວເຮົາຈະແລ່ນໄປຈົນສຸດໝູ່ບ້ານອີກຈັກໜ້ອຍໜຶ່ງກ່ອນ ວ່າເພິ່ນເຮັດໄປຈົນສຸດຂອງຊຸມຊົນໝູ່ບ້ານເລີຍບໍ່ ປະມານນັ້ນເນາະ. ທາງດ້ານໜ້າເຮົາເຫັນຍັງເປັນແລວໄຟຍາວຢູ່ເດ້. ຍາວຢຽດເລີຍ. ໂອ້ ຈຸດນັ້ນເພິ່ນມີຫຼັກໄອ້ສັນຍານຂອງເຄືອຂ່າຍຂອງໂທລະສັບເນາະ ສື່ສານ ຫຼັກສື່ສານກ່ຽວກັບອິນເຕີເນັດ ສັນຍານດີ ສັນຍານແຮງແລ້ວ ຢູ່ເຂດບ້ານສົມສະໄໝນີ້. ໂອ້ ຢູ່ໃກ້ໆຈຸດນີ້ນີ້ເລີຍ. ດອກໄຟເພິ່ນກໍໄໝ້ອ່ຽມເລີຍເດ້. ດອກໄຟເພິ່ນ ຈຸດນີ້ຮູ້ສຶກວ່າຈະໃກ້ສິ້ນສຸດຂອງໝູ່ບ້ານແລ້ວ. ເປັນຊ່ວງທ້າຍບ້ານຂອງບ້ານສົມສະໄໝ. ງາມ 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 ໄປທາງງາມແລ້ວ. ເດ້ ເຖິງບໍ່ທັນໄດ້ເຮັດຕີເສັ້ນ ແຕ່ວ່າກໍຍັງໄປມາໄດ້ສະບາຍແລ້ວເນາະ. ບໍ່ມີຝຸ່ນ ບໍ່ມີດິນແດງແລ້ວ. ແບບມາດຕະຖານຖາວອນເລີຍ. ເດ້ ມາຮອດຈຸດສິ້ນສຸດຢູ່ຈຸດນີ້ແລ້ວ. ເຂດຕໍ່ລະຫວ່າງໄປຕໍ່ໜ້າກໍເປັນບ້ານປ່າໄລ່ ເປັນເຂດແດນບ້ານສົມສະໄໝ ກໍມາຮອດຈຸດນີ້ ຖືວ່າຮຽບຮ້ອຍ. ເອົາ. ອົາ ກໍມີພຽງສ່ຳນີ້ແຫຼະພີ່ນ້ອງ ຕໍ່ໜ້າກາຍແຕ່ນີ້ ຈາກນີ້ໄປຊິເປັນບ້ານໃດຕໍ່ໄປ ແລະ ເພິ່ນອາດຈະມີງົບປະມານ ກໍຍັງເວົ້າບໍ່ທັນໄດ້ ບາງເທື່ອເພິ່ນ ຫຼັງຈາກເສັດສິ້ນເສັ້ນທາງເສັ້ນນີ້ສົມບູນແລ້ວ ເພິ່ນອາດຈະມີງົບປະມານມາ ເພື່ອຈະດຳເນີນການຕໍ່ໄປ ເຮັດເພີ່ມເຕີມໄປແຕ່ລະໝູ່ບ້ານອີກຫັ້ນລະຫວາ ເພາະວ່າເພິ່ນອາດຈະຂໍງົບປະມານມາແຕ່ລະບ້ານແຕ່ລະເມືອງໄປສາກ່ອນເນາະ ເພາະວ່າໃນປັດຈຸບັນນີ້ກະງົບປະມານກໍໄປຫຼາຍບ້ານຫຼາຍເມືອງຫັ້ນນະ ເພິ່ນກໍຍັງຕ້ອງເລັ່ງຈຸດທີ່ວ່າສຳຄັນກ່ອນ ປະມານນັ້ນກໍເປັນໄປໄດ້ ເຮົາບໍ່ທັນຮູ້ນຳເພິ່ນເດ້ ເພິ່ນກໍຈະເຮັດໄປໃຫ້ແລ້ວໝົດແຫຼະພີ່ນ້ອງເອີຍ ຕາມເສັ້ນທາງຖະໜົນຫົນທາງຢູ່ ສປປ ລາວ ເຂດນະຄອນຫຼວງນີ້ນະ. ເອົາ ໄວ້ພໍ້ກັນໃນຄລິບຕໍ່ໄປພີ່ນ້ອງ ສຳລັບເສັ້ນທາງນີ້ກໍມີພຽງສ່ຳນີ້ແຫຼະ ມາເລົ່າສູ່ກັນຟັງ ປະມານນັ້ນ.